ເອົາ ທ່ານຜູ້ຊົມ ປ່ຽນບັນຍາກາດເນາະ ບັນຍາກາດຍາມຄ່ອຍຄ່ຳລົງແລງ ໄດ້ມາຫາປູຫາປາຕາມທຳມະຊາດ ໃຫ້ບ່າວແປງ ເປັນໃດ ຊິໄດ້ກິນປີ້ງກິນແຈ່ວຢູ່ບໍ່ ຫຼືວ່າແນວໃດດຽວນີ້? ປາມອງ. ຕົກມອງ ຕົກມອງບໍ່? ຕົກມອງ ປາຕ່ຳ ມັນປາໃຫຍ່ກວ່າມອງ. ເກືອ ຫົວອາຫານຈັ່ງເບິ່ງ. ເອົາ ມາເບິ່ງມາຊົມນຳກັນ ເພິ່ນຕົກແລ້ວ ແລ້ວຈັ່ງຊິເອົາຫົວອາຫານເນາະ ເອົາຫົວອາຫານມາອ້ອຍມັນ ກັບປາ ກັບແບບວ່າປາໜອງທຳມະຊາດນີ້ແຫຼະ ເພິ່ນບໍ່ໄດ້ປ່ອຍ ບໍ່ໄດ້ລ້ຽງ ແຕ່ວ່າເປັນໜອງສະຢູ່ ນຳຮົ້ວນຳສວນເພິ່ນ ແຕ່ເພິ່ນເປັນປ່ອຍປາທຳມະຊາດ ແລ້ວກະ ຄັນບໍ່ໄດ້ປູໄດ້ປາກະຊິລົງໜອງເທື່ອທີສອງນີ້ແຫຼະ ໜອງທີສອງບາງເທື່ອຊິຫຼາຍແດ່ເນາະ. ໂອ້ ເປັດຫ່ານມັນລອຍລົງກ່ອນລະ ທ່ານຜູ້ຊົມເອີຍ. ມັນກະລອຍຫາກິນ ມັນກະໄດ້ຫາກິນປູກິນປານີ້ລະ. ນີ້ຜູ້ ປາດໂທ້ ເບິ່ງວ່າປາໃຫຍ່ບໍ່ ຜູ້ ທ່ານຜູ້ຊົມ ຜູ້ ໂທ້ ມັນນະ ເອີຍ ນ້ຳກວ້າງບໍ່ກວ້າງ ເລິກບໍ່ເລິກ ຖ້ວມຫົວເພິ່ນບໍ່ຈັກລະນ້ຳນີ້ເນາະ. ຖ້າຄົນຕ້ອງນີ້ກໍ ຄັນເຮົາຕ້ອງນີ້ມັນກໍຕ້ອງແມ່ນພຸ້ນແຫຼະ ຜູ້ ແລ່ນເຂົ້າປ່າກະເສດນີ້ລະເນາະ ນີ້ ແລ່ນເຂົ້າປ່າໜາມກະເສດນີ້ລະນະ. ມັນກະຊິບໍ່ໄດ້ມັນ ຄັນມອງແກ່ຈະບາງເທື່ອ ມອງແກ່ເນາະ. ອັນນີ້ລາງເທື່ອປາໃຫຍ່ ປາໃຫຍ່ກວ່າມອງ ມອງມີແຕ່ມອງ 3 ເຊັນ 3 ເຊັນເຄິ່ງໜຶ່ງນະ ມັນໄດ້ແຕ່ປານ້ອຍ. ປາຢູ່ນີ້ມັນປາໃຫຍ່ເນາະ ປາມັນຫຼາຍປີແລ້ວ ກໍປາມັນຂຶ້ນທຳມະຊາດນະ. ພຸ້ນລະເດ້ ບ່ອນມັນ ບ່ອນເພິ່ນປ່ອຍນ້ຳ ປ່ອຍເວລາຍາມຝົນເນາະ ເພິ່ນກໍປ່ອຍ. ຮະ ນີ້ລະ ມາເກັບພາບບັນຍາກາດໃຫ້ທ່ານຜູ້ຊົມຜູ້ເຫັນກໍເປັນຊ່ຳນີ້ລະ. ເອົາ ຖ້າເບິ່ງບ່າວແປງລົງຢາມອງເນາະ ວ່າມັນຊິໄດ້ ຊິຖືກຢູ່ບໍ່ ຫຼືຈັ່ງໃດ. ມັນມີແຕ່ໜັກ. ຂ້ອຍຫວ່ານມັນກໍກວມບ່ອນມັນບອນນັ້ນແຫຼະ ຫາກບອນ ຢ້ານມັນບອນໄປນະ. ເຕັມໄປພຸ້ນ. ເພາະວ່າມັນປາບອນກິນເຫຍື່ອ ບອນແລ້ວມັນກໍໜີ. ໂອ້ ໄມ້ພຸ້ນ. ບໍ່ໄດ້. ບໍ່ໄດ້ຈັກໂຕ. ມັນບໍ່ທັນມັນ. ມັນບອນໄປ. ມັນເຕັມຈວມພີ້. ແຫ່ຂ້ອຍກວ້າງກວ່ານີ້ ອັນນີ້ແຫ່ຫ້ອມ. ໄດ້ຍິນສຽງແຫ່ແລ້ວບໍ່ຢາກມາແລ້ວບັດນີ້ຮະ. ປາລັກ. ຄົນກວນ. ໂອ້ໂຫ ບ່ອນໜູພຸກ ທ່ານຜູ້ຊົມເອີຍ ເດ້ຮູມັນນີ້ ນີ້ໆໆ ເດ້ ນີ້ໆ ເອົາຫຍັງໃສ່ ຮູໜູພຸກ ຮູໜູພຸກ. ເອົາຫຍັງໃສ່ມັນ? ຫາງແຫ້ວໃສ່ມັນກໍປັບແລ້ວແຫຼະນະ. ພີ່ເຈົ້າມາເບິ່ງຂ້ອຍນີ້ແຮງໃຫຍ່. ມັນບໍ່ໄດ້ກິນດອກ ມັນຕົ້ນນະ ໜູນີ້ແຫຼະຄວັດກິນກ່ອນນະ. ໂອ້ໂຫ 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 ກ່ອນ ປາດໂທ້ ໂອ້ ຂີ້ຂວາຍມັນໄອ້ພຸ້ນ ມັນມາຊອດໃສ່ນີ້ນີ້ເນາະ ມາຊອດໃສ່ນີ້ນີ້ ນີ້ໆ ໜູ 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 ໜູພຸກ ໜູພຸກ. ໂອ້ ໂອ້ ເພິ່ນບໍ່ເຮັດແຫ້ວໃສ່ເນາະ. ໂອ້ ເຊົ້ານີ້ບໍ່ໄດ້ໃຫຍ່ ມັນຄວັດຂຶ້ນນີ້ເຮັດໃຫຍ່ແລ້ວນີ້ ນີ້ນະ. ວ່າເຈົ້າຂອງເພິ່ນນີ້ແຫຼະ. ນີ້ ມັນຄວັດກິນມັນຕົ້ນ ຄັນບໍ່ຫາງແຫ້ວໃສ່ເຈົ້າຂອງເພິ່ນວ່າ. ຄັນຢູ່ໃກ້ບ່ອນພໍ່ບ້ານພໍ່ເລີຢູ່ເສີຍຢູ່ ມັນບໍ່ເຫຼືອແລ້ວ ເອົາເຫຼັກລວດໄດ້. ຂ້ອຍນອນຢູ່ໃນຫຍັງ. ໂອ້ ຂວາຍໜູນີ້ທ່ານຜູ້ຊົມ. ແຕ່ທາງມັນນະ ເປັນເຕີດຢູ່ນີ້. ລ້ຽງບໍ່ທາງມັນ. ເປັນຄ່ອຍ ຈັກຊິຈັກໂຕນີ້. ປະມານວ່າ ຄັນມັນພໍ່ມັນແມ່ມັນແລ້ວກະ ລູກມັນ ລູກມັນອີກ ລູກມັນກໍຫົກໂຕບໍ່ໄດ້. ບໍ່ແມ່ນນ້ອຍໃດ. ໂອ້ ຂວາຍໜູ ທ່ານຜູ້ຊົມເອີຍ ເພິ່ນບໍ່ຫາງແຫ້ວໃສ່ ເຈົ້າຂອງເພິ່ນ ເພິ່ນບໍ່ເຮັດແຫ້ວ. ໜູຢູ່ໃນມັນໝໍ້ແກງນີ້ກໍບໍ່ເຮັດເອົາເນາະ ນີ້ເນາະ. ໂອ້ ໝານບໍ່ ບ່າວແປງລົງຢາມມອງນີ້ເນາະ. ຄັນມັນບໍ່ນັ້ນລະ ມອງປາເບິ່ງນີ້ລະ ປາໃຫຍ່ ປາໃຫຍ່ກວ່າມອງ. ມອງຂ້ອຍລະມັນມີແຕ່ຮັດໂປ້ເລິ້ງໜ້ອຍດຽວໜຶ່ງ. ປາມັນພັດຊ້ຳ ຢາກຊ້ຳຝ່າມືນີ້ ປາປາກກໍເດ້ ມື້ນັ້ນເດ້ ມັນຖືກແຫ່ ມື້ນັ້ນເດ້ຊະເນາະ. ຊ້ຳຝ່າມືລະ ແຕ່ມັນມອງ 4 ເຊັນ 4 ເຊັນ ຫຼືວ່າ 4 ເຊັນເຄິ່ງ. ມັນມາຕຳຢູ່ ມັນຕຳຢູ່ ຕຳແລ້ວມັນກໍດອນຄືນ ມັນບໍ່ລົມຫົວມັນ. ເຫັນຢູ່ ຂ້າວມອງຕີງຽກໆໆຢູ່. ມັນດອນຄືນ ບໍ່ໄດ້ກິນລະ. ຝົນກໍຕົກບາດນະ ຝົນຕົກ ຝົນຕົກ. ຢູ່ຫຼັກ 4 ເມືອງທ່າແຂກ ແຂວງຄຳມ່ວນ ຝົນຕົກ ຝົນຕົກ. ທຳມະດາມັນລະເດືອນ 3 ພຸ້ນມັນຈັ່ງຕົກ. ມັນທຳດອກໝາກໄມ້ເນາະ. ອັນນີ້ໄປຫາກໍເດືອນ 1 ເດືອນ 1 ລາວ ເດືອນ 12 ສາກົນ ຕົກແລ້ວ. ທ່ານຜູ້ຊົມເອີຍ ຟ້າຝົນດຽວນີ້ລະບໍ່ຄືເກົ່າລະ. ບໍ່ຖືກເລີຍບໍ່ ບ່າວແປງ? ພໍດີລະ ມັນຍົວະໃຫ້ລົງອາບນ້ຳ. ລົງອາບນ້ຳລະລະນີ້. ປາມີຢູ່ ມັນຕຳ ປາມີລະ. ບ່ອນບາບີ ບາບີ ຢ່າມັນປາໂຕໃຫຍ່ ໄປເລີຍ. ໂອ້ ຈັກບໍ່ ໄປຊື້ມອງໃຫຍ່ມາ. ມອງປະມານ 4 ເຊັນເນາະ 4 ເຊັນເຄິ່ງເນາະ ປະມານ 4 ເຊັນເຄິ່ງ. ປາດຸກກຳພັດ ກຳພັດ. ພໍດີ ພໍດີ ພໍດີບີບປາຍສາມນີ້ນະ. ຕັດນັ້ນບໍ່? ຕັດອ້ອຍໃຫ້ງົວບໍ່? ຕັດອ້ອຍໃຫ້ງົວບໍ່? ຕັດ ເປັນຫຍັງບໍ່ເຮັດແຮ້ວໃສ່ໜູພຸກຫາ? ຕັດພໍດີຊ່ຳນີ້ ແລ້ວກໍອີ່ມສອງໂຕແລ້ວ. ເຫັນບໍ່? ກະຢ່າ ນີ້ ໜູຄືບໍ່ເຮັດແຮ້ວໃສ່? ເຮັດແຮ້ວໃສ່ໜູ ນີ້ໜູສອງສາມຂວາຍ. ໜູຫຼາຍນະນີ້. ຄືບໍ່ ມັນຂວັດນະນີ້. ຄືບໍ່ເຮັດແຮ້ວໃສ່? ມັນບໍ່ຖືກເລີຍ. ເຮັດແຮ້ວນີ້ໄດ້ ເອົາເຫຼັກລວດເຮັດໄດ້. ເມື່ອເຮັດແລ້ວແຕ່ກ່ອນກໍດີ ບໍ່ຖືກໄດ໋. ບໍ່ຖືກບໍ່? ບໍ່ຖືກ ມັນໄປທາງໃໝ່ເລີຍ. ແພ້ແຕ່ຄຸຍໜູນີ້ໝົດຢູ່ນີ້. ນະ ມັນຂວັດ. ບໍ່? ບໍ່ໄດ້ ຂ້ອຍຊິເອົາແຮ້ວຂ້ອຍມາໃສ່ເດີ ຫຼາຍມື້ເດີ. ກ່ອນເມື່ອເຮັດແລ້ວແຕ່ກ່ອນ ຂ້ອຍໃສ່ຢູ່ນາຂ້ອຍໝົດ ໝົດໄດ໋. ກະຖ້າມາການກາງຄືນ ໄຟຕາດີໄດ້. ຈ້ຳໃສ່ກໍໄດ້. ເອົາປືນຢາງອັນນັ້ນເນາະ ລຸໜ້າຢາງນະ ກັອບໃສ່ນະ. ໄດ້ແລ້ວ ເຂົາເຄີຍການ. ມື້ ຍິງປາ ບໍ່? ນີ້ຂຶ້ນໃຫ້ເອົາໜ້າຍິງປາ ຍິງກໍໄດ້. ມື້ໜ້າເດີ ຂ້ອຍຊິມາເຮັດເດີ. ໃຫຍ່ຮ້ອຍ ສັບປຸກແຂງ. ອໍ ໂທ້ ຄັກແລ້ວຊ່ຳນານະ ໜູພຸກກິນຄັກໄດ໋. ມັນກິນຍອດ ມັນກິນຫົວມັນຕົ້ນເຈົ້າຫາ. ການເອົານີ້ໄດ້ເລີຍ. ນີ້ຝົນຕົກລິນ. ມື້ແລງນີ້ອອກມາໂລດ. ອອກໂລດແຫຼະ ແມ່ນລະ. ອອກມາໂລດມື້ແລງ. ບໍ່ ມັນມີອັນຫັບມາໜຶ່ງ ອັນນີ້ສີ່ຫຼ່ຽມ. ບໍ່? ປົກກະຕິເຂົ້ານີ້ ບໍ່ເຂົ້າເລີຍເນາະ. ເອົາກ້ວຍໃສ່. ໂອ້ ມັນບໍ່ເຂົ້າເຕີ. ຕົ້ນໜຶ່ງຄືດຽວ. ກັບໄປເຮັດອາໄສປາ ມາໃສ່ໜູອັນນີ້ແລ້ວ. ກັບອັນນີ້ຄືດຽວນີ້. ບໍ່? ອ້າງຕັບໆມາ. ເຮັດເນາະ. ຈັກຕົກຢູ່ໃສໝົດລະນີ້. ບໍ່ເຂົ້າເນາະ. ບໍ່ກິນ. ຫັ້ນເດ້ ເປັນດອກແລ້ວເດ້ເນາະ. ຊິເຫິງໃສຫວາ ຜັກເຈົ້ານີ້ລະເປັນດອກແລ້ວ ໝາກແຕງເຈົ້ານີ້ນະ. ຫັ້ນເດ້ ທ່ານຜູ້ຊົມເອີຍ ອັນນີ້ລະຜັກກາດຫົວນະ ມັນໃຫຍ່ຈັກໜ້ອຍມັນກໍເປັນຫົວແລ້ວ. ສ່ຳສອງກຳປັ້ນນີ້ແຫຼະ. ເອົາຂົ້ວເອົາແກງຊື່ນຜູ້ນະ ໝາກແຕງຜູ້. ປາດໂທ້ ດອກເນາະ ເຫຼືອງອຳເຕີມຢູ່ນະ ໝາກແຕງນະຜູ້. ອັນນັ້ນລະແມ່ນຜັກ ເຫັນບໍ່ ເຮັດຂຶ້ນມາແລ້ວມັນກໍເປັນ ເງິນເປັນຄຳໝົດແລ້ວ. ເຮັດຂຶ້ນມາແລ້ວກໍເປັນເງິນເປັນທອງໝົດລະ. ອັນນີ້ກໍແມ່ນອັນດອກຜັກດອກແຄເພິ່ນເນາະ. ອັນນີ້ດອກແຄນີ້ກໍເປັນເດ້ ຊິເປັນດອກແລ້ວເດ້ທ່ານຜູ້ຊົມນີ້. ຊິເປັນດອກແລ້ວນະ ຈັ່ງໃດກໍໄດ້ກິນ. ອັນມັນເອົາລົງດິນແລ້ວລະມັນເປັນເມັດນາ. ເບິ່ງແດ່ ໂພ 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 ເບິ່ງແດ່ ດອກມັນນີ້ກໍກຳລັງກະຈໍ້ນະ ນີ້ ໂພ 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 ທ່ານຜູ້ຊົມ. ປົກນ້ອຍໆ ໄດ້ ພໍດີພຽງຫົວໄດ້ນະ. ມະເຂືອກໍເປັນດອກແລ້ວເດ້. ອັນນີ້ແມ່ນເປັນຄອບຄົວໜຶ່ງເນາະ ເປັນຄອບຄົວທີ່ວ່າດຸໝັ່ນ ເຂົາຮ້ອງວ່າຂະຫຍັນພຽນ ເຮັດສວນຜັກ ແກ້ໄຂຄອບຄົວເນາະ ເຮັດຫຼາຍແລ້ວ ແລ້ວກໍຂາຍເປັນສິນຄ້າ ທ່ານຜູ້ຊົມເອີຍ. ມາເບິ່ງມາຊົມນຳກັນ. ນັ້ນລະ ພໍ່ບ້ານພາເລາະກໍໄດ້ປ່ຽນບັນຍາກາດ ບໍ່ໄດ້ໄປຫາຢູ່ຫາກິນ ມາຫວ່ານແຫໃສ່ມອງກໍຮອດບໍ່ໄດ້ ບໍ່ໄດ້ຈັກໂຕ. ກໍໄດ້ມາເກັບພາບເອົາສວນໝາກແຕງ ສວນຜັກສວນມີ ໃຫ້ທ່ານຜູ້ຊົມຮູ້ເຫັນເນາະ ບັນຍາກາດຍາມຄ່ອຍຄ່ຳລົງແລງເນາະ. ເອົາ ການເກັບພາບບັນຍາກາດເນາະ ທັງໝົດທັງມວນ ກະຊິພໍປະມານນັ້ນລະ. ຈາກນີ້ໄປກະຂໍອະນຸຍາດນຳ FC ເນາະ ພາຍໃນ ຫຼື ຕ່າງປະເທດ ພີ່ໆ ນ້ອງໆ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າຍັງລໍຄອຍເນາະ ຊິພາທ່ານຜູ້ຊົມໄປຮູ້ໄປເບິ່ງຫຼາຍໆບ່ອນ. ຄຳວ່າສະບາຍດີ ສະຫວັດດີ.